ສະບາຍດີ, ນ້ອງຊື່ທ້າວ ເກດສະດາ ນາໄພວົງ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສັກຢາເຂົ້າກ້າມຊີ້ນ. ກ່ອນອື່ນໝົດນັ້ນຕ້ອງກວດເບິ່ງປະຫວັດຂອງຄົນເຈັບກ່ອນ. ຄົນເຈັບຊື່ນາງ ທິບ ອັກສອນຊົມພູ ອາຍຸ 25 ປີ ມາຈາກບ້ານສະໝັນ ເມືອງໂພນທອງ ແຂວງຈຳປາສັກ. ສາເຫດທີ່ເອື້ອຍລາວເຂົ້າໂຮງໝໍແມ່ນລາວມີໄຂ້ສູງ, ໝໍເລີຍໃຫ້ນອນຕິດຕາມອາການ. ຈາກນັ້ນເຮົາກໍຊິຍ່າງເຂົ້າໄປຫາຄົນເຈັບ ແລ້ວກໍຖາມປະຫວັດອີກເທື່ອໜຶ່ງເພື່ອແນ່ໃຈ. ສະບາຍດີ, ເອື້ອຍຊື່ ທິບ ອັກສອນ ແມ່ນບໍ່? ມາແຕ່ບ້ານສະໝັນ. ສາເຫດການເຂົ້າໂຮງໝໍແມ່ນເອື້ອຍໄຂ້ແມ່ນບໍ່? ນ້ອງເປັນນັກສຶກສາການແພດປີ 1 ທີ່ງານຢູ່ຕຶກນີ້ ຈະມາສັກຢາໃຫ້ເອື້ອຍເດີ ເນື່ອງຈາກວ່າເອື້ອຍມີອາການໄຂ້ ເພື່ອໃຫ້ອາການໄຂ້ຂອງເອື້ອຍນັ້ນດີຂຶ້ນ. ຫຼັງຈາກນັ້ນ ເຮົາກໍຈະມາກວດເບິ່ງຢາວ່າຖືກກັບຄຳສັ່ງຂອງໝໍຫຼືບໍ່. ສຳລັບຢາທີ່ຈະໃຊ້ໃນການສັກເພື່ອລົດໄຂ້ ຄືຢາພາຣາເຊຕາໂມນ ຖືກຕາມຄຳສັ່ງຂອງໝໍ. ຫຼັງຈາກນັ້ນ ເຮົາກໍຊິມາລ້າງມືຫ້າຂັ້ນຕອນ. ຫຼັງຈາກເຮົາລ້າງມືແລ້ວ ເຮົາກໍຊິມາກຽມອຸປະກອນ. ກ່ອນເຮົາຈະຕໍ່ ເຮົາກໍເບິ່ງວັນທີ ເດືອນ ປີ ເບິດອາຍຸກ່ອນ. ຫຼັງຈາກນັ້ນເຮົາກໍຊິມາໃສ່ຖົງມື. ສຳລັບຖົງມືໃສ່ແມ່ນຖົງມືສະອາດ. ຫຼັງຈາກນັ້ນເຮົາກໍຊິສັງເກດເບິ່ງຫຼອດຢາວ່ານ້ຳມັນຄ້າງ, ຖ້ານ້ຳມັນຄ້າງເຮົາດີດອອກ. ຫຼັງຈາກນັ້ນເຮົາກໍໃຊ້ສຳລີປຽກມາເຊັດ. ຫຼັງຈາກນັ້ນເຮົາກໍມາຫັກຫຼອດຢາ. ຫຼັງຈາກນັ້ນເຮົາກໍຊິໃຊ້ກຽມຊາແລັງດູດ. ດູດເອົານ້ຳຢາຕາມປະລິມານທີ່ຕ້ອງການ. ຫຼັງຈາກເຮົາດູດແລ້ວ ເຮົາກໍຊິປ່ຽນເຂັມສັກຢາ. ຫຼັງຈາກເຮົາດູດຢາແລ້ວ ເຮົາກໍຊິເອົາຍໍຊາໝາກຕອກມາຫາຄົນເຈັບ. ສະບາຍດີອ້າຍ, ສຳລັບມື້ນີ້ນ້ອງຈະມາສັກຢາໃຫ້ເດີ. ຫຼັງຈາກນັ້ນ ເຮົາກໍຊິມາເບິ່ງສະພາບແວດລ້ອມກ່ອນ. ເຮົາຈະປິດຜ້າກັ້ງ, ເປີດໄຟໃຫ້ແຈ້ງ ແລ້ວກໍປິດພັດລົມ. ຫຼັງຈາກນັ້ນເຮົາຊິມາໃສ່ຜ້າປິດປາກ. ເຮົາຈະຈັດທ່ານອນຄົນເຈັບໃນທ່າທີ່ສະບາຍ. ເຮົາຈະເປີດສະເພາະບ່ອນທີ່ສັກ. ກ່ອນຈະສັກ ເຮົາຕ້ອງແບ່ງກົ້ນອອກເປັນສີ່ສ່ວນ. ເຮົາຈະສັກສ່ວນເທິງດ້ານນອກ. ກ່ອນຈະສັກ ເຮົາຈະໃຊ້ສຳລີປຽກເຊັດກ່ອນ. ເຊັດເປັນວົງກົ້ນຫອຍ. ຫັນຫົວເຂັມໃຫ້ແໜ້ນ, ໄລ່ລົມອອກກ່ອນ. ຈັບເຂັມໃຫ້ເປັນມຸມ 60 ອົງສາ, ແທງລົງເປັນມຸມ 90 ອົງສາ. ກ່ອນຈະສັກ ເຮົາຕ້ອງດູດຂຶ້ນກ່ອນ ເພື່ອເບິ່ງວ່າເລືອດ ວ່າເຮົາສັກຖືກເສັ້ນຫຼືບໍ່. ຖ້າບໍ່ມີເລືອດໃຫ້ສັກລົງເລີຍ, ສັກຄ່ອຍໆ ປ່ອຍນ້ຳຢາຊ້າໆ. ຫຼັງຈາກນັ້ນໃຊ້ສຳລີແຫ້ງ. ຫ້າມມ້ຽນກົ້ນຄົນເຈັບ. ໃຫ້ຄົນເຈັບນອນໃນທ່າທີ່ສະບາຍ. ສຳລັບເອື້ອຍເປັນໄຂ້ ຫ້າມໃຫ້ກິນຂອງຫວານ ຂອງເຢັນ ງົດກ່ອນຊ່ວງນີ້ ເພື່ອໃຫ້ໄຂ້ນັ້ນດີຂຶ້ນ. ຖ້າວ່າເອື້ອຍມີອາການແພ້ ຜື່ນຂຶ້ນຕາມຕົນໂຕ ຫຼືວ່າຫາຍໃຈຝືດ ໃຫ້ໂທແຈ້ງແພດຢູ່ເຄົາເຕີ. ຫຼັງຈາກນັ້ນເຮົາກໍຊິມ້ຽນເຄື່ອງ. ຫຼັງຈາກເຮົາມ້ຽນເຄື່ອງແລ້ວ ເຮົາກໍຊິມາຖອດຖົງມື. ຫຼັງຈາກນັ້ນເຮົາຊິມາລ້າງມື. ຫຼັງຈາກເຮົາລ້າງມືແລ້ວ ເຮົາກໍຊິຖອດຜ້າປິດປາກ. ຫຼັງຈາກນັ້ນເຮົາກໍຊິມາບັນທຶກໃສ່ເອກະສານ. ສຳລັບການສັກຢາເຂົ້າກ້າມຊີ້ນຂອງຂ້າພະເຈົ້າ ເບິດພຽງສ່ຳນີ້. ຂໍຂອບໃຈ.